ໃຊ້ເວົ້າ ເວົ້າກ່ອນແຫຼະ ເວົ້າແນວໃດລະ? ພໍ່ແມ່ຢູ່ດີມີແຮງວ່າເດີ ໃຫ້ພໍ່ແມ່ຢູ່ດີມີແຮງເດີ ໂດຍ ລູກໃຫ້ຄ້ຳໃຫ້ຄູນ ລູກກໍໄດ້ ເລືອກລົດຖີບກັບໄປລົງ ກັບໄປຫຼິ້ນລົງເມືອງ ເອົາຫຍັງ? ໄປຫຼິ້ນລົງເມືອງ ຈະຫຼິ້ນລົງເມືອງ ບໍ່ເອົາບໍ່ລົດຖີບຊະ? ເອົາ ຮະ? ເອົາ ລົດຖີບກໍເອົາ ເອົາ ໄປຫຼິ້ນນຳ ໂອ້ ພໍ່ໃຫ້ເລືອກເລີຍ ບໍ່ເອົາບໍ່ ມາພີ້ເລີຍ ບໍ່ຕິໄດ້ ຂ້ອຍຍັງບໍ່ເຄີຍໄປຈັກເທື່ອ ໃຫ້ຫຍັງນະ? ໃຫ້ຢາກໄປ ໃຫ້ຢາກໄປບໍ່? ບໍ່ ໃຫ້ຫຍັງນະ? ຮະ? ໃຫ້ຢາກໄປບໍ່? ໃຫ້ຢາກໄປບໍ່? ພໍ່ຈະຊວນໄປຢູ່ ພໍ່ພາໄປ ໂອ້ຍ ຢ້ານບໍ່ໄດ້ໄປພີ່ນ້ອງເອີຍ ພໍ່ໃຫ້ເລືອກ ເພາະວ່າໃຫ້ນະ ບໍ່ຕ້ອງອຸກອັ່ງ ໄດ້ໄປດອກມື້ນີ້ຫະ ໄດ້ໄປຢູ່ດອກ ໄດ້ໄປຢູ່ດອກ ແຕ່ວ່າມື້ນີ້ເພິ່ນຍັງບໍ່ທັນເປີດ ໄປມັນກໍບໍ່ມ່ວນ ດຽວພໍ່ຊິພາໄປ. ອ້າວເນາະ ພີ່ນ້ອງເອີຍ ເອີຍ ຫຍັງເດ້ບາດນີ້ເນາະ ຖືຂັນມາລະບາດນີ້ ພໍດີເພິ່ນຢາກເຮັດເນາະ ພີ່ນ້ອງເອີຍ ຫົດໃຫ້ພໍ່ເຖົ້າແມ່ເຖົ້າແລ້ວ ເພາະວ່າຢາກເຮັດໃຫ້ແມ່ໃຫ້ພໍ່ນຳວ່າເນາະ ພີ່ນ້ອງເອີຍ ເຮັດເບິ່ງດູ ເຮັດແນວໃດ? ຄູນ ອັນນີ້ຄືຕີນຊຸດ ເອົາໄວ້ນີ້ກໍໄດ້ ໄວ້ຫັ້ນກໍໄດ້ ໃຊ້ ແມ່ຄືບໍ່ຮັບເອົາຂັນນຳ ບໍ່ແມ່ນບໍ່? ແມ່ນບໍ່? ແມ່ ເປັນຜູ້ຟັງຄວາມພໍ່ຄວາມແມ່ ປຶກສາໄວໆ ໃຫ້ຢູ່ດີມີແຮງເດ້ ມາໆໆ ອ້າວ ຕໍ່ຄິວກັນມາ ໂອ້ຍເນາະ ຍົກຂັນກ່ອນແຫຼະ ຍົກຂັນກ່ອນ ຮັບເອົາແຫຼະເຈົ້າກະ ຮັບເອົາກ່ອນແຫຼະ ໂອ້ ເພິ່ນກະຮັບເອົາກ່ອນແຫຼະ ແລ້ວກະຮັບໃສ່ມືໄວ້ຢູ່ຫັ້ນແລ້ວ ຮຽນໜັງສືໃຫ້ເກັ່ງໆ ກິນເຫື່ອກິນແຮງ ໃຫຍ່ໄວໆ ອັນຜູ້ອັນລູກເຮັດໃຫ້ນີ້ກໍຍັງບໍ່ຮູ້ເນາະ 5 ປີແລກເດ້ 5 ປີແລກເດ້ ຍັງຮຽນໃຫ້ລູກເຮັດເດ້ ຍັງບໍ່ຮູ້ຫຍັງນະ ພາບມານັ້ນນະ ຈິງໃຫ້ເຂົານັ້ນ ແມ່ນບໍ່? ແຕ່ວ່າປົກກະຕິນີ້ ພໍ່ກັບແມ່ນີ້ຕ້ອງນັ່ງຮຽງກັນ ເອົ້າ ເຈົ້າກໍຢູ່ພຸ້ນຈ້ະ ເອົ້າ ໂຕເຮັດກ່ອນເນາະ ໂອ້ຍ ພີ່ນ້ອງເອີຍ ນຳກັນ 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 ເອົາໃໝ່ ເອົາໃໝ່ ຕາຍແລ້ວພີ່ນ້ອງເອີຍ ໃຜ ຈະໃຫ້ນັ່ງຢູ່ພຸ້ນ ກະນັ່ງຕື່ນໂລດ ມັນນັ່ງສູງບໍ່ເຫັນ ໄດ້ ໄປເບິ່ງກ້ອງດູຫາ ເຫັນບໍ່ນະ ເບິ່ງເອົາ ເຫັນບໍ່? ມາ ເຂົ້າໝົດສາມຄົນເລີຍ ຫຶ ຄືວ່າໝົດສາມ ເອົ້າ ກະເວົ້າເຖິງວ່າ ບໍ່ໄດ້ ເຂົ້າທີລະຄົນ ເຫັນບໍ່? ເຫັນແລ້ວກໍມາ ພໍດີວ່າທາງພໍ່ເຖົ້າແມ່ເຖົ້າເຮັດໃຫ້ແລ້ວແລ້ວ ເພາະວ່າລູກສາວຢາກເຮັດໃຫ້ພໍ່ກັບແມ່ ບັດນີ້ພີ່ນ້ອງ ຍົກຂຶ້ນມາພີ້ ໃຊ້ເວົ້າ ເວົ້າກ່ອນແຫຼະ ເວົ້າແນວໃດລະ? ພໍ່ແມ່ຢູ່ດີມີແຮງວ່າເດີ ໃຫ້ພໍ່ແມ່ຢູ່ດີມີແຮງເດີ ໂດຍ ລູກໃຫ້ຄ້ຳໃຫ້ຄູນ ລູກກໍໄດ້ ຢູ່ດີມີແຮງຄືກັນກັບພໍ່ກັບແມ່ ຢູ່ນຳພໍ່ນຳແມ່ໄດ້ເຫິງໆ ພໍ່ແມ່ບອກຫຍັງກໍໃຫ້ຟັງຄວາມ ຟັງເດີ ໃຫຍ່ໄວໆ ໃຫ້ກິນເຫື່ອກິນແຮງ ຮຽນເກັ່ງໆ ບາດນີ້ ຮັບ ຮັບ ນີ້ກໍຫຼານພີ່ນ້ອງເອີຍ ໂດຍ ຫຼານກໍຊ່ຳລູກຫຼານກໍໄດ້ ລ້ຽງເພິ່ນແຕ່ ລ້ຽງແຕ່ນ້ອຍໆ ພຸ້ນແຫຼະ ນ້ອຍໆເນາະ ຊ່ຳລູກຫຼານກໍໄດ້ ເອົາ ຮຽນເກັ່ງໆ ບອກຟັງ ເວົ້ານອນສອນງ່າຍເນາະ. ອັນນີ້ລູກຊາຍ ລູກຊາຍກໍໄດ້ ບໍ່ຫັນບໍ່ແຮງຄືໝູ່ ພີ່ນ້ອງເອີຍ ສາທຸ ມີຫັນມີແຮງ ມັກລ້ຽງໄກ່ແລະຕັ້ງໃຈເດີ ດຽວພໍ່ຊິເຮັດອັນ ໃຫ້ຢູ່ນີ້ແຫຼະ ຕັ້ງໃຈລ້ຽງເດ້. ໂອ້ ຜູ້ພໍ່ກໍໃຫ້ສະໜັບສະໜູນລູກ. ເອົ້າ ລູກມັກແນວໃດກໍເຮັດເນາະ. ລ້ຽງໄກ່ແລ້ວກໍບໍ່ແມ່ນຊິອັນນັ້ນເດ້ ຕັ້ງໃຈລ້ຽງຈັບເຈືອ. ດຽວຊິໄປຕັດເສົາຕັດຫຍັງມາແຫຼະ ເຮັດຄອກເຮັດຊຸມ ເຮັດລ້ຽງຢູ່ນີ້ໃຫ້ເພິ່ນ ພີ່ນ້ອງເອີຍ. ເພິ່ນມັກກະສະໜັບສະໜູນ ຄືກັນ. ລູກສາວເດ້ຊະ ມາພີ້ ມັກຫຍັງ ມາ ມາ ພາກັນມານັ່ງຢູ່ພີ້ ມາ ດຽວຊິຖາມກ່ອນ ມາ ເອົາໄວ້ ມັກແນວໃດ ມັກໄປແບບໃດ ມານັ່ງພີ້ມາ ເຂົ້າກ້ອງພີ້ມາ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະມື້ປີໃໝ່ເນາະ ສະບາຍດີປີໃໝ່ເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະສະບາຍດີປີໃໝ່ເບິດສູ່ຄົນເນາະ. ໂດຍ ສະບາຍດີປີໃໝ່ປ້າລຸງດູ. ສະບາຍດີ. ສະບາຍດີປີໃໝ່. ສະບາຍດີປີໃໝ່ປ້າລຸງ. ດຽວໃສ່ກ້ອງພຸ້ນຕິວະ. ສະບາຍດີປີໃໝ່ປ້າລຸງ. ປີໃໝ່ແລ້ວ ເຮັດຈັ່ງໃດຈະໄດ້ເຮັດ. ເຈົ້າມັກທາງໃດເຈົ້າ? ຢາກເປັນຫຍັງ? ເຈົ້າຢາກເປັນຫຍັງ? ຢາກເປັນໝໍ. ຢາກເປັນໝໍ. ໂອ້ ພໍ່ຊິມີປັນຍາສົ່ງຢູ່ບໍ່ບັດນີ້ພີ່ນ້ອງ? ລູກສາວຢາກເປັນໝໍ. ຢາກເປັນໝໍ. ຄວາມຊອບຂອງບຸກຄົນເນາະ. ແມ່ນ ຄວາມມັກສ່ວນບຸກຄົນ. ຢາກເປັນແລະຕັ້ງໃຈຮຽນເດີ. ໂດຍ. ຕັ້ງໃຈຮຽນ ຮຽນເກັ່ງໆເນາະ. ບໍ່ແມ່ນວ່າຢາກເປັນໝໍແລ້ວ ມື້ອາທິດໜຶ່ງລົງຮຽນມື້ໜຶ່ງບໍ່ໄດ້ເດ້ ບໍ່ເປັນເດ້. ຢາກເປັນໝໍ. ເປັນແນວໃດຄືຄິດຢາກເປັນໝໍ? ຮະ? ຢາກເປັນ. ລູກສາວຢາກເປັນໝໍ ພີ່ນ້ອງເອີຍ. ເປັນຢູ່ບໍ່ນັ້ນເນາະ? ເອົາ ຕັ້ງໃຈຮຽນເນາະ. ຄັນເຮົາຮຽນເກັ່ງ ອາດຈະມີທາງຜູ້ຫຼັກຜູ້ໃຫຍ່ເພິ່ນ ອັນ ແບບວ່າໃຫ້ທຶນການສຶກສາຮຽນຕໍ່ເນາະ. ມີຄືກັນຢູ່ລາວເຮົາກະ ພີ່ນ້ອງເອີຍ. ເຮົາບໍ່ມີທຶນພໍ ແຕ່ວ່າເຮົາຮຽນເກັ່ງ ແລະ ເພິ່ນກໍໃຫ້ທຶນໄປຮຽນຕໍ່ກໍມີເດີ. ໂດຍ. ພໍ່ນີ້ກະຊິພະຍາຍາມເນາະ ອາດຈະບໍ່ມີເງິນສົ່ງເນາະພີ່ນ້ອງ ແຕ່ກະຊິພະຍາຍາມ. ຢາກໄດ້ຫຍັງນະຕອນນີ້ທີ່ຈະເວົ້າ? ຮະ ເຈົ້າຢາກໄດ້ຫຍັງທີ່ຈະເວົ້າກັບແມ່ເຈົ້ານະ? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ແມ່ນ. ເຈົ້າຢາກໄດ້ຫຍັງແຕ່ແລກໆ ອະ? ຢາກໄດ້ຫຍັງ? ລືມແລ້ວວ່າຢາກໄດ້ຫຍັງ. ຢາກໄດ້ລົດຖີບວ່າແມ່ນບໍ່? ໂດຍ. ຢາກໄດ້ລົດຖີບ. ຢາກໄດ້ລົດຖີບ. ໂທລະສັບນະ ໂທລະສັບຍັງບໍ່ຈຳເປັນ. ທາງເບົາໄລຍັງບໍ່ໃຫ້ຫຼິ້ນພີ່ນ້ອງເອີຍ ບໍ່ພາຫຼິ້ນໂທລະສັບເດີ. ໂດຍ. ໄດ້ລົດຖີບ. ໄດ້ລົດຖີບ ໄດ້ລົດຖີບ ຊິປັ່ນໄປໃສ? ປັ່ນໄປໂຮງຮຽນ ຫຼືປັ່ນໄປໃສ? ປັ່ນໄປຫຼິ້ນໄປໂຮງຮຽນ. ໄປຫຼິ້ນໄປໂຮງຮຽນ. ມີສອງຢ່າງ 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 ທັງໄປຫຼິ້ນທັງໄປໂຮງຮຽນ. ອອກໄປເກືອໄກ່ຢູ່ນາເດີ ເຝົ້າໄກ່. ໄກ່ຢູ່ນາກະຍັງຫຼາຍ ແຕ່ວ່າເຫຼືອຄົນລັກໜ້ອຍໜຶ່ງ. ຢາກໄດ້ລົດຖີບເນາະ ແຕ່ວ່າທາງໂທລະສັບນີ້ເພິ່ນເວົ້າຫຼາຍເທື່ອແລ້ວພີ່ນ້ອງເອີຍ ທາງບ່າວໄລຍັງບໍ່ໃຫ້ຫຼິ້ນເນາະພີ່ນ້ອງເອີຍ ມີແຕ່ຫຼິ້ນນຳແມ່ແລ້ວກໍພໍ. ຍັງບໍ່ເຖິງປານໃດ ບໍ່ຢາກໃຫ້ຫຼິ້ນຫຼາຍພີ່ນ້ອງເອີຍ. ຄືຜູ້ອ້າຍນີ້ມີໂທລະສັບແລ້ວກໍບໍ່ກິນຮອດເຂົ້າຮອດນ້ຳ. ເບິ່ງນຳກັນນັ້ນແຫຼະ ມັນເບິ່ງແລ້ວກໍຄອຍເບິ່ງໄປນຳກັນ. ບໍ່ກິນຮອດເຂົ້າຮອດນ້ຳ ມີແຕ່ຫຼິ້ນໂທລະສັບ. ລົດ ຮອດຍາມຈະກິນໃຫ້ ກໍເລີຍເອົາໃຫ້ເພິ່ນໃຫຍ່ກວ່ານີ້ກ່ອນພີ່ນ້ອງເອີຍ. ເວົ້າງ່າຍໆ ກໍໃຫ້ຫາເງິນຫາຄຳເອງເປັນກ່ອນເດີ. ໂດຍ. ຫາເງິນຊື້ ໃຫ້ຮູ້ຈັກຄວາມ ບັດເຕີມເງິນເອງໄດ້ກ່ອນເດີ. ໂດຍ. ຈັ່ງເອົາໂທລະສັບ ເພາະວ່າ ມັນບໍ່ຈຳເປັນ ມັນກໍບໍ່ຈຳເປັນປານໃດພີ່ນ້ອງເອີຍ ເລື່ອງໂທລະສັບ ມີແຕ່ວ່າຕັ້ງໃຈຮຽນຫັ້ນແຫຼະເດີ. ໂດຍ. ຕັ້ງໃຈຮ່ຳຕັ້ງໃຈຮຽນ. ນີ້ກໍປິດເທີມແລ້ວບໍ່? ມື້ໃດເພິ່ນເປີດ? ບໍ່ຮູ້. ເອົ້າ ເພິ່ນຄູບໍ່ໄດ້ບອກວ່າຊະ? ບໍ່ໄດ້ແຈ້ງບໍ່? ຮະ? ບໍ່. ສະແດງວ່າບໍ່ໄດ້ໂຮງຮຽນ ບໍ່ໄດ້ເຂົ້າໂຮງຮຽນນະນີ້. ເຂົ້າຢູ່ບໍ່? ເຂົ້າ. ເຂົ້າຢູ່ບໍ່? ໂດຍ. ອາຈານບໍ່ໄດ້ແຈ້ງວ່າແນວໃດ ເພາະວ່າມື້ນີ້ວ່າຜູກແຂນອາຈານ ຄືບໍ່ເຫັນມາແລ້ວ. ຜູກແຂນອາຈານບໍ່ມື້ນີ້? ໂດຍ. ອາຈານຍັງບໍ່ທັນມາເທື່ອ ຫຼືວ່າແນວໃດ ຍັງ ບໍ່ວ່າ. ຢາກໄປຫຼິ້ນໃສເຈົ້າວ່າ? ຢາກໄປຫຼິ້ນເຊໂປນ. ໄປຫຍັງເຊໂປນ? ໄປຫຼິ້ນສົງການ. ເອີ ໄປຮອດເຊໂປນພຸ້ນ. ມັນມີຫຍັງຢູ່ເຊໂປນ? ມີຫຍັງຢູ່ເຊໂປນ? ມີພໍ່ມັນນະ ພໍ່ໄປເຊໂປນ. ໂອ້ ມັນຊິມີຫຍັງຢູ່ເຊໂປນນະ? ບໍ່ຮູ້. ລົງເມືອງໄປຫຼິ້ນ ເບິ່ງລີງ ໄປຫຼິ້ນນ້ຳ. ເພິ່ນຍັງບໍ່ທັນເປີດມື້ນີ້ນະ ຜູ້ວັນທີ 13 14 15 15 ເພິ່ນ 15 16 15 15 ມ່ວນ 16 ມື້ສຸດທ້າຍ. ເຈັດມື້ສຸດທ້າຍ. ເພາະວ່າເພິ່ນເລີ່ມແຕ່ວັນທີ 14 ມື້ນີ້ນະຍັງເຊິບໆຢູ່. ມື້ນີ້ຫັ້ນ ເວົ້າງ່າຍໆ ກໍຜູກແຂນໃນເຮືອນໃນຊານກັນກ່ອນ ກໍເປີດແລ້ວ ແຕ່ວ່າກໍພາໃຫ້ລູກໃຫ້ຫຼານເຮັດໃນເຮືອນໃນຊານ. ແມ່ນ ໃຫ້ຂຶ້ນເຮືອນຂຶ້ນຊານກໍເປັນມື້ນີ້. ເຮັດໃນເຮືອນໃນຊານກ່ອນມື້ນີ້ ແລ້ວມື້ອື່ນກໍເປັນມື້ອື່ນ ແລ້ວມື້ອື່ນຕໍ່ໄປ. ລູກສາວ ລູກສາວຂ້ອຍຢາກໄປເຊໂປນພີ່ນ້ອງ. ມັນຊິມີຫຍັງຢູ່ເຊໂປນນະ? ມີຫຍັງ? ບໍ່ແມ່ນຈະໄປຫາ ໂອ້ ໄປຫາຫຍັງເນາະ? ບໍ່ແມ່ນໄປຫາຫຍັງ? ໄປຫາແມ່ໃໝ່ບໍ່ເຊໂປນ? ແມ່ນນະ. ໂອ້ຍ ພີ່ນ້ອງເອີຍ ລືມວ່າຢາກໄປດົງລີງຕິ. ເອີ ຢາກໄປດົງເມືອງ ຢາກໄປດົງເມືອງ ຫຼືຢາກໄປເຊໂປນ? ດົງລີງ. ໄປດົງລີງ. ໄປຫຍັງດົງລີງ? ໄປເບິ່ງລີງ. ມື້ປີນັ້ນກໍຄືພໍ່ພາໄປຢູ່ບໍ່ແມ່ນບໍ່? ບໍ່ ບໍ່ເຄີຍໄປຈັກ ຍັງບໍ່ເຄີຍໄປບໍ່? ຍັງບໍ່ເຄີຍໄປຈັກເທື່ອ. ອ້າວ ຕອນນັ້ນຄືວ່າພາໄປ ຍັງບໍ່ໄດ້ພາໄປຈັກເທື່ອບໍ່? ຍັງບໍ່ໄປຈັກເທື່ອ. ໂອ້ ຕັ້ງແຕ່ເຂົາໃຫຍ່ຂຶ້ນມານີ້ລະຢາກໄປ. ຈັກຊິໄດ້ໄປຫຼືບໍ່ພີ່ນ້ອງເອີຍ? ເງິນບໍ່ມີນີ້. ກໍຊວນແມ່ໄປວ່າ ຢາກໄປ ເອົາ ຊວນແມ່ໄປກໍບໍ່ໄດ້ແລ້ວວ່າ ຊວນພໍ່ຈະໄປ ພໍ່ຈະຂັບລົດເປັນ ແມ່ນີ້ຂັບລົດບໍ່ເປັນ. ໄປກໍໃຜຊິເອົາລົດໄຖໄປໄກຄັບ. ມີໝ່ອງຈອດ ມີແຕ່ເອົາລົດຈັກຫັ້ນແຫຼະໄປ ອັດຫາໄປນັ້ນແຫຼະ. ຊິເປັນຫຍັງ? ຢ້ານໂດນປັບໂດນຫຍັງນີ້ແລ້ວ. ບໍ່ປັບດອກ ປັບເພື່ອຍອມປັບໄດ້ ເຮັດແນວໃດຊະ? ມັນບໍ່ແມ່ນວ່າຂີ່ອັນນັ້ນ ນັ້ນລະ ຊາມລະ ຂີ່ລົດຈັກເຮົາເຕັມອັດ ເພື່ອຊິໄປຮອດດົງລີງ ເອີ ເຈົ້າ ດົງເມືອງ. ເຈົ້າໄປກັບລູກຊະ. ໂອ້ ບໍ່ຮູ້ຈັກທາງໄປ ເວົ້າງ່າຍໆ ລາວບໍ່ຮູ້ຈັກທາງໄປເດ້ພີ່ນ້ອງເອີຍ. ວ່າແບບໄປນຳໝູ່ນຳຄູ່ນະໄດ້ຢູ່ ແຕ່ ເຮີ້ຍ ຄືພາໄປເລື້ອຍຢູ່ ໄປກໍບໍ່ຮູ້ຈັກ ເຮົາລືມເສັ້ນທາງ. ບັດອີກຢ່າງກໍລົດ ຊ່ວງນີ້ບັດລົດມັນຫຼາຍ ແລ້ວບໍ່ຢາກຂັບລົດ ເຮົາກໍບໍ່ຊຽນນຳ. ຄືເມື່ອວານມື້ຊືນນີ້ກໍ ຊິເວົ້າກໍເກືອບໆ ເກືອບແມ່ນລົດຊົນ. ເປັນແນວໃດ? ຂັບລົດອອກມາແຕ່ບ້ານ ແບບມື້ຄືນກໍຝັນມາບໍ່ດີໄດ໋ຫັ້ນນະ ວ່າແມ່ກໍຝັນບໍ່ດີ. ຂັບອອກມາແລ້ວຊວນລົດເຂົາ ຄັນບໍ່ຄາຫັ້ນ. ລະຫວ່າງໃຫ້ເລືອກເດີ ລະຫວ່າງໃຫ້ເລືອກ ລົດຖີບກັບໄປຫຼິ້ນດົງເມືອງ ເອົາຫຍັງ? ໄປຫຼິ້ນດົງເມືອງ. ຈະຫຼິ້ນດົງເມືອງ ບໍ່ເອົາບໍ່ລົດຖີບຊະ? ຮະ? ເອົາ. ລົດຖີບກໍເອົາ. ເອົາ ຊິໄປຫຼິ້ນນຳ. ໂອ້ ພໍ່ໃຫ້ເລືອກເລີຍ ບໍ່ເອົາບໍ່? ວ່າ ກໍບໍ່ ເອີ ມາພີ້ເລີຍ. ບໍ່ຕິໄດ້ ຂ້ອຍຍັງບໍ່ເຄີຍໄປຈັກເທື່ອ. ໃຫ້ຫຍັງນະ? ໃຫ້ຢາກໄປ ໃຫ້ຢາກໄປບໍ່? ບໍ່ ໃຫ້ຫຍັງນະ? ຮະ? ໃຫ້ຢາກໄປບໍ່? ໃຫ້ຢາກໄປບໍ່? ພໍ່ຈະຊວນໄປຢູ່ ແລ້ວ ເອີ ພໍ່ພາໄປຢູ່ແລ້ວ. ໂອ້ຍ ຢ້ານບໍ່ໄດ້ໄປພີ່ນ້ອງເອີຍ. ພໍ່ໃຫ້ເລືອກ ເພາະວ່າໃຫ້ນະ. ບໍ່ຕ້ອງອຸກອັ່ງ ໄດ້ໄປດອກມື້ນີ້ຫະ. ໄດ້ໄປຢູ່ດອກ ໄດ້ໄປຢູ່ດອກ ແຕ່ວ່າມື້ນີ້ເພິ່ນຍັງບໍ່ທັນເປີດ ໄປມັນກໍບໍ່ມ່ວນ. ດຽວພໍ່ຊິພາໄປ. ວັນທີ 14 ໄປຢູ່ດອກ ໄປຢູ່ດອກ ພໍ່ພາໄປຢູ່ດອກ. ໃຫ້ຫຍັງນະເນາະ ພໍ່ພາໄປ. ລູກສາວ ລູກສາວລະຖາມວ່າຄວາມຮູ້ສຶກວ່າມັກໄປແລ້ວໃຫ້ແບບນີ້ ພໍ່ຊວນໄປດອກ. ຢ້ານພໍ່ບໍ່ພາໄປພີ່ນ້ອງເອີຍ. ໂອ້ ວ່າພໍ່ບໍ່ໄດ້ຢູ່ເຮືອນເດ້. ຢ້ານພໍ່ບໍ່ມາບໍ່? ຢ້ານພໍ່ບໍ່ມາ ຢ້ານພໍ່ບໍ່ພາໄປບໍ່? ຮະ? ບໍ່ຄ່ອຍຊຸງຊິງກັບພໍ່ ລູກຈັກຊິຂໍພໍ່ແນວໃດຫັ້ນນະ. ເພິ່ນບໍ່ກ້າເວົ້ານຳບ່າວໄລພີ່ນ້ອງເອີຍ ມີແຕ່ເວົ້າກັບແມ່ ຊວນແມ່ເນາະ. ພາໄປຢູ່ດອກ ໄດ້ໄປຢູ່ດອກ. ຢ້ານບໍ່ໄດ້ໄປບໍ່? ໝູ່ຄູ່ວ່າໄດ້ໄປ ເຮົາຄືບໍ່ໄດ້ໄປ ໃຫຍ່ຂະໜາດນັ້ນ. ໄປ ໄປຫຼິ້ນພີ່ນ້ອງເອີຍ ບ່າວໄລວ່າໃຫ້ເລືອກ ຄັນອັນຊິເອົາລົດຖີບແຫຼະ ບໍ່ໄດ້ໄປຫຼິ້ນ. ເລືອກບໍ່ໄດ້ ເລືອກບໍ່ໄດ້ ໃຫ້ອີກນະ ຢາກໄດ້ທັງສອງ ເລືອກບໍ່ໄດ້. ໂອ້ຍເນາະ ລູກສາວໄປເປັນຄືລູກສາວຕົວຂ້ອຍເນາະ. ໃຫ້ໄປ ໄດ້ໄປ ໄດ້ໄປ ໄດ້ໄປຢູ່ດອກ ໄປ ຊວນໄປ. ບໍ່ຕ້ອງອຸກອັ່ງດອກ ບໍ່ຕ້ອງໃຫ້. ຂະຫຍັນໄດ໋ນີ້ພີ່ນ້ອງເອີຍ. ໄປກ້ານຂຽດ ຫາຢູ່ຫາກິນ ເຮັດກັບເຂົ້າກັບນ້ຳກໍເປັນເບິດເນາະ. ເກັ່ງຜູ້ນີ້ ຍອມຮັບຢູ່ວ່າເກັ່ງ ເຮັດນັ້ນເຮັດນີ້ກະ ກິນຍ້ອນແລ້ວ ໄດ້ກິນເຫື່ອກິນແຮງຍ້ອນແລ້ວ ຈຶ່ງບໍ່ໄດ້ ເຊົາ ເຊົາ ຢ່າໃຫ້ ຢ່າໃຫ້ ມິດ ບໍ່ໄດ້ໃຫຍ່ເຕັມທີ່ກິນແລ້ວ. ພໍແລ້ວ ພໍ່ແມ່ນີ້ກໍຊິສະບາຍນະ ຄັນວ່ານັ້ນກໍໄດ້. ຄັນວ່າໜຶ້ງເຂົ້າ ຄັນວ່າບໍ່ຢາກໜຶ້ງກໍມີແຕ່ໃຫ້ເຂົາໜຶ້ງ ແຕ່ຊ່ວງນີ້ກໍຢາກໃຫ້ເຂົາພັກຜ່ອນ ກໍເລີຍໜຶ້ງເອງ ລຸກໜຶ້ງເອງ ເຮັດເອງແຫຼະ. ໄປຫາຟືນຫາໄຟກໍໄດ້ໄປ ໄປນຳເຂົານີ້ແຫຼະ. ເພື່ອເຂົາໄປຫາ ຫາຟືນຫາຫຍັງມາຈຸ ກໍມີແຕ່ຈຸເພິ່ນຫັ້ນແຫຼະພີ່ນ້ອງເອີຍ ໄປ ຂະຫຍັນເດ້ນີ້ນະ ຍອມຮັບຢູ່ພີ່ນ້ອງເອີຍ. ມາແຕ່ຢາກກິນແກງໜໍ່ໄມ້ ກໍໃຫ້ເຂົາໄປຫາກໍໄດ້ກິນ ພໍແອບພໍແກງບໍ່ຕິດອກ ໄດ້ຢູ່. ໄອ້ຍ້ອນຊອນຄານນັ້ນແຫຼະ ລ້ຽງລູກກໍໄດ້. ໃສ ໄປໃສວະລະ? ເຫັນນ້ອງໄຫ້ແລ້ວໄປປົບ ເຫັນນ້ອງໄຫ້ແລ້ວປົບເລີຍພີ່ນ້ອງເອີຍ ເຫັນນ້ອງໄຫ້ແລ້ວປົບ. ຄັນບ່າວໄລເປັນຄົນຖາມນະ ເພິ່ນຊິເກັ່ງພີ່ນ້ອງເອີຍ. ຄັນໃຫ້ແມ່ຖາມນະໄຄແນ່. ດຽວຊິໃຫ້ທາງແມ່ເພິ່ນຖາມເນາະ. ຄັນບ່າວໄລຖາມນະ ເພິ່ນເກັ່ງພີ່ນ້ອງເອີຍ. ເວົ້າງ່າຍໆກະຢ້ານບ່າວໄລນະພີ່ນ້ອງ. ເຂົາກໍບໍ່ເຄີຍແບບຢູ່ສະໜິດສະໜົມກັບພໍ່ ເພາະວ່າທາງບ່າວໄລນີ້ບໍ່ໄດ້ຢູ່ລ້ຽງເພິ່ນແຕ່ນ້ອຍເນາະ ມີແຕ່ຢູ່ໄທບ່າວໄລກະ ແຕ່ວ່າທາງແມ່ກໍຢູ່ໄທຄືກັນຢູ່ພີ່ນ້ອງເອີຍ ແຕ່ວ່າມາແລ້ວເພິ່ນ ເວົ້າງ່າຍໆກໍເພິ່ນເວົ້າພາສາດຽວກັນຫັ້ນນະພີ່ນ້ອງ ແຕ່ທາງບ່າວໄລບັດບໍ່ໄດ້ອັນເວົ້າພາສາດຽວກັບເພິ່ນເນາະ ເພິ່ນກໍເກັ່ງເນາະ. ຢ້ານ ຢ້ານ ວ່າບໍ່ຄ່ອຍສຸງສິງກັບພໍ່. ໃສ ໄປໃສບໍ່ໄດ້ ເອີ້ນຂຶ້ນມາດູ ລູກຊາຍ. ມິດ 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 ໄດ້ໄປຢູ່ດອກ. ມື້ອື່ນພໍ່ພາໄປເດີ ມື້ອື່ນພໍ່ຊິພາໄປ. ມື້ນີ້ຫຼິ້ນນຳບ້ານກ່ອນ ມື້ນີ້ຫຼິ້ນຢູ່ບ້ານກ່ອນ ໄປກໍຍັງບໍ່ມ່ວນດອກມື້ນີ້ນະ. ເຂົາຍັງບໍ່ໄດ້ເປີດ 14 ບໍ່ມື້ນີ້? ມື້ນີ້ 13 14 15 ຜູ້ມ່ວນ 15 ພີ່ນ້ອງເອີຍ. ກໍ 14 15 ກັບ ເວົ້າເຖິງວ່າເດັກນ້ອຍກໍໄປ ແຕ່ມັນຄົນຫຼາຍມັນກໍອັນນັ້ນ 15 ຈຸດປະສົງເຂົາກໍຢາກໄປເບິ່ງລີງ ບໍ່ແມ່ນວ່າເຂົາຊິຢາກໄປຫຼິ້ນແບບນັ້ນ. ຢາກໄປເບິ່ງລີງບໍ່? ຈຸດປະສົງຢາກໄປດົງລີງ. ເຫັນໝູ່ເວົ້າວ່າລີງຫຼາຍ ເຂົາວ່າຫັ້ນນະ ດົງລີງວ່າລີງຫຼາຍ. ແຕ່ໃຫຍ່ມາກໍຍັງບໍ່ທັນໄດ້ໄປ ຍັງບໍ່ເຄີຍໄປພີ່ນ້ອງເອີຍ. ກໍເລີຍຢາກໄປ ຂໍແມ່ຕັ້ງແຕ່ສອງສາມມື້ແລ້ວແຫຼະ ຢາກໄປດົງລີງ ເພາະວ່າຂໍແມ່ນີ້ຊົງຊິບໍ່ໄດ້ ບໍ່ມີ ຊິວ່າຂັບລົດກໍເປັນຢູ່ ແຕ່ວ່າຂັບໄປໄກກໍມັນກໍຊິບໍ່ກ້າຂັບ ລົດມັນຫຼາຍ. ໃສ ເອີ້ນຂຶ້ນມາດູ. ຫຳ ແລ ແລ ມາພີ້ ໃສບັກອັນນັ້ນອ້າຍຫະ. ຢ້ານບໍ່ໄດ້ ເພິ່ນຢາກລົດຖີບກໍເພິ່ນຢາກໄດ້ມາດົນນະພີ່ນ້ອງ ເວົ້າໃສ່ບໍ່ໄດ້ ແຕ່ດົນນະ ພໍ່ບໍ່ມີເງິນຊື້ໃຫ້ ຫາເງິນພໍຂາດໆເຂີນໆ. ໃຫ້ພໍ່ເກັບເງິນກ່ອນເດີ ພໍ່ຊື້ໃຫ້ລົດຖີບກະ. ບອກອອກໄປຈອບງົວຈອບຄວາຍແລ້ວຍ່າງເນາະ ປັ່ນລົດຖີບອອກ ອອກໄປຈອບງົວຈອບຄວາຍແລ້ວຍ່າງວ່າ ລົດຖີບຊື້ໃຫ້ຕອນນັ້ນເດ້ ສະໝຸນມາເລີຍ. ໝຸນ ອ້າວ ບໍ່ໝຸນກະເວົ້າເຖິງບັດເຂົາໃຫຍ່ແລ້ວເນາະ ກໍຈະໄດ້ໂຕໃຫຍ່ໆ ພີ່ ມັນນ້ອຍ. ພີ່ມານັ່ງຂ້າງໆ ສາວເຈົ້ານີ້ ເຫັນຢູ່ບໍ່? ໄປເບິ່ງກ້ອງດູ ເຫັນຢູ່ບໍ່? ແຫຼະ ຫຍັບມານີ້ ເຫັນຢູ່ບໍ່? ເຫັນຢູ່ບໍ່? ມານັ່ງພີ້ ມານັ່ງຢູ່ນີ້ ນັ່ງຢູ່ນີ້ ນັ່ງລົງນີ້ ຢ່າບັງນ້ອງນະ ນາງມານັ່ງຢູ່ນີ້ກໍໄດ້. ໃຫ້ອ້າຍນັ່ງນີ້ ນັ່ງນີ້. ເອົາ ໃຫ້ທາງ ອັນສາວນີ້ ຍຶງຢູ່ ຢ້ານບໍ່ໄດ້ໄປ ຢ້ານບໍ່ໄດ້ໄປ. ໃຫ້ທາງອັນນ້າສາວເພິ່ນຖາມເນາະ ພີ່ນ້ອງເອີຍ ວ່າຄັນບ່າວໄລຖາມນີ້ ເພິ່ນເກັ່ງເນາະ ຕອບບໍ່ເປັນ. ອີແລ ໃຫຍ່ຂຶ້ນມາຢາກເປັນພີ່ຊ່າງ? ໝໍ. ຢາກເປັນໝໍຄືກັນກັບນ້ອງ ຄືກັນກັບນ້ອງ. ເອົາ ຢາກເປັນໝໍແລ້ວກໍຕັ້ງໃຈຮຽນເດີ. ຕັ້ງໃຈນັ້ນແຫຼະ ຄຳວ່າບໍ່ຕັ້ງໃຈ ບອກເຂົາໃຫ້ຟັງຄວາມ ແມ່ເຖົ້າພໍ່ເຖົ້າບອກໃຫ້ຟັງຄວາມ ຢ່າໃຫ້ຖຽງຄວາມເພິ່ນໄດ໋ ບາບ. ເຂົາເປັນຫຼານ ເພິ່ນບອກຫຍັງຄືຟັງໂລດ ມິດໂລດ ແມ່ນວ່າຊິຕອບຄວາມເພິ່ນໄດ້ບໍ່ດີ. ຄັ້ງແລກເດ້ພີ່ນ້ອງເອີຍ ທີ່ທາງບ່າວໄລໄດ້ມານັ່ງສອນ ນັ່ງບອກນັ່ງເວົ້ານີ້ ປົກກະຕິບ່າວໄລບໍ່ເວົ້າ ບ່າວໄລບໍ່ເວົ້າເລີຍນະພີ່ນ້ອງເອີຍ. ເພາະສະນັ້ນ ນີ້ແຫຼະເຫດຜົນທີ່ເພິ່ນຢ້ານເນາະ ມິດໆ ຢ້ານບໍ່ໄດ້ໄປບໍ່ ຫຼືວ່າແນວໃດ? ໄດ້ໄປດອກ ພໍ່ແມ່ຊວນໄປຢູ່ດອກ ມື້ອື່ນມື້ຮື ຫຼິ້ນນຳບ້ານກ່ອນມື້ນີ້ ຫຼິ້ນນຳບ້ານກ່ອນ. ຝົນນີ້ມັນກໍແດດ ແລ້ວກໍບໍ່ ແດດ ໄປກໍຕ້ອງໄປແຕ່ເຊົ້າ ແດດເດ້ພີ່ນ້ອງ ຄ້ານໄປ. ຂີ້ຄ້ານກໍຕ້ອງໄປແຫຼະ ລູກຢາກໄປເຮັດຈັ່ງໃດຊະ ປີລະເທື່ອນະ. ຊວນລູກຊວນຫຼານໄປ ພໍໄດ້ເບິ່ງ ເລື່ອງກິນກໍບໍ່ຄ່ອຍປານໃດດອກ ເຂົາກໍໄດ້ ຢາກໄປຫຼິ້ນ ຢາກໄປຫຼິ້ນ ຢາກໄປເບິ່ງ ເວົ້າງ່າຍກໍຢາກໄປເປີດຫູເປີດຕາ ໝູ່ຄູ່ໄດ້ໄປເດ້ ໝູ່ຄູ່ຊວນໄປແລ້ວກໍຢາກໄປ ຫາໄດ້ໄປນະ. ບັກຫຳໃຫຍ່ຂຶ້ນມາຢາກເປັນຫຍັງ? ລ້ຽງໄກ່ຫຼືວ່າແນວໃດ? ລ້ຽງໄກ່ ລ້ຽງໄກ່ ອາຊີບຢາກມັກລ້ຽງໄກ່. ລ້ຽງໄກ່ກໍຕ້ອງຮຽນນະ ລ້ຽງໄກ່ກໍຕ້ອງສຶກສາເລື່ອງໄກ່ ຫຍັງກໍໄດ້ ຕ້ອງຮຽນ ຮຽນຄວບຄູ່ໄປນຳ ຮຽນໄປນຳ ບໍ່ແມ່ນວ່າບໍ່ໄດ້ຮຽນບໍ່ໄດ້ຫຍັງ ເວລາພໍ່ບອກແມ່ບອກກໍຟັງຄວາມແດ່. ຫຼິ້ນໄດ້ໂທລະສັບ ຂອງໃຜ? ໃຜໂທມາ? ຫຼານ ຮະ? ຫຼານໂທມາ. ບໍ່ແມ່ນວ່າບໍ່ຢາກຮຽນ ບໍ່ແມ່ນລ້ຽງໄກ່ຊິບໍ່ຮຽນ ກໍຮຽນຄືກັນ ເຮົາຕ້ອງມີຄວາມຮູ້ ສຶກສາເລື່ອງຫືດເລື່ອງຢາໄກ່ນຳ ບໍ່ແມ່ນວ່າ ມື້ນີ້ຢາກເກືອ ມື້ໜ້າບໍ່ເກືອບໍ່ໄດ້ເດ້. ຄັນມັກກໍຕັ້ງໃຈໃສ່ຈັບເຈືອ ຢາກເປັນຫຍັງກໍບໍ່ໄດ້ເຄີຍຂັດເຄີຍຫ້າມດອກ ມັກຕົວໃດກໍບອກພໍ່ ພໍ່ຊິຊື້ໃຫ້. ບໍ່ວ່າແຕ່ໃຜ ວ່າແຕ່ ເອົ້າ ຄືໃຫ້ກະດອກກະເດຍແທ້ ວ່າແຕ່ລູກວ່າແຕ່ຫຼານນະ ຢາກເປັນຫຍັງກະ ໃຜຄືກັນ ຕ້ອງຮຽນເກັ່ງໆ ແຕ່ວ່າເລື່ອງຫືດເລື່ອງໄປແພດໄປໝໍນີ້ກະ ຈັກຊິຊ່ຳໃດລະພີ່ນ້ອງເອີຍ ທຶນເຮົາມັນບໍ່ເຖິງເນາະ ກະຢ່າ ຄວາມໃຝ່ຝັນຂອງເພິ່ນ ແຕ່ວ່າເປັນຄວາມໃຝ່ຝັນຂອງເພິ່ນ ໄປລະພີ່ນ້ອງເອີຍ ສາວ ຄວາມເພິ່ນຄິດ ໂອ້ ແມ່ນວ່າລ້ຽງ ມື້ນີ້ອຸ້ມໄປຕີເລາະບ້ານບໍ່ໄດ້ເດ້ ຕັ້ງໃຈລ້ຽງໃຫ້ມັນໄດ້ຄ້ຳໄດ້ຂາຍຈັບເຈືອ. ເຂົາກໍບອກຕອນນີ້ກໍຍັງບໍ່ປານໃດດອກ ເຂົາກໍຍັງບໍ່ໄດ້ຮູ້ຈັກປານໃດພຸ້ນແຫຼະ ຄັນມັກກໍເລີ່ມໄປເທື່ອລະນິດເທື່ອໜ້ອຍ ຈົນເທື່ອເຂົາໃຫຍ່ເປັນບ່າວພຸ້ນແຫຼະ ເຮົາມັກເຮົາກໍຕ້ອງຮຽນຮູ້ແຕ່ນ້ອຍ. ບ່າວໄລກໍມັກຄືກັນພີ່ນ້ອງເອີຍ ເລື່ອງໄກ່ ໄກ່ຕີ ໄກ່ຊົນເນາະ ແຕ່ກ່ອນບ່າວໄລກໍຫຼິ້ນລ້ຽງຄືກັນເນາະ. ຫຼິ້ນລ້ຽງແຕ່ມັນກະເນາະ ເຮັດຈັ່ງໃດຊະ ຢ່າຫຼິ້ນຫຼາຍເດີໂທລະສັບມັນເດີ. ຫຼິ້ນໂທລະສັບໃຫ້ເປັນເວລາ ແມ່ບອກໃຫ້ເປັນເວລາ. ພໍ່ເວົ້າ ພໍ່ບໍ່ໄດ້ເວົ້າຫຼາຍເທື່ອໄດ໋ ພໍ່ເວົ້າແຕ່ເທື່ອດຽວລະພໍ ເທື່ອໜ້າບໍ່ຟັງລະແມ່ນ ບໍ່ໄດ້ຫຼິ້ນໄດ໋ ບໍ່ໄດ້ຫຼິ້ນ ບໍ່ແມ່ນວ່າບໍ່ໃຫ້ຫຼິ້ນ ຫຼິ້ນ ແຕ່ໃຫ້ຮູ້ຈັກໃຫ້ເປັນເວລາ ເວລາ. ຄືຜູ້ນ້ອງນະ ທາງບ່າວໄລຍັງບໍ່ໃຫ້ຫຼິ້ນພີ່ນ້ອງເອີຍ ມີແຕ່ເບິ່ງນຳແມ່ແລ້ວກໍພໍ. ຜູ້ອ້າຍກະເປັນໂທລະສັບເຄື່ອງເກົ່າບ່າວໄລແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ບໍ່ແມ່ນເຄື່ອງຊື້ໃຫ້ໃໝ່ດອກ ເຄື່ອງເກົ່າແຕກໆມົນເບິດແລ້ວແຫຼະ. ແຕ່ວ່າເພິ່ນຫຼິ້ນ ຫຼິ້ນແລ້ວບໍ່ຮູ້ເວລ່ຳເວລາເນາະ. ກະຫຼິ້ນໄດ້ ມັນບໍ່ຫຼິ້ນນະ ເຂົາບໍ່ໃຫ້ຫຼິ້ນຫຼາຍ. ກັບເກມນີ້ກໍໃຫ້ຖອຍມາ ແມ່ນທີ່ແມ່ນມັນບໍ່ຈຳເປັນ. ແຕ່ວ່າເລື່ອງເຮັດວຽກເຮັດງານນີ້ ແຕ່ລະຄູ່ລະຄົນນີ້ຖືວ່າໂອເຄພີ່ນ້ອງເອີຍ ໃຊ້ງ່າຍ ບອກງ່າຍເນາະ ໄດ້ເບິດທຸກຄົນເນາະ. ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ພໍ່ແມ່ແທບບໍ່ໄດ້ຫຍຸ້ງພີ່ນ້ອງ. ຕອນຍັງນ້ອຍພີ່ນ້ອງ ບໍ່ຮູ້ວ່າຕອນໃຫຍ່ຊິເປັນແບບໃດ. ກໍແຫຼະ ກໍຢູ່ນຳເຮົາບອກ ນຳເຮົາສອນນີ້ແຫຼະ. ໂດຍ ເລື່ອງອັນເຮັດວຽກເຮັດງານ ຖືວ່າໂອເຄພີ່ນ້ອງເອີຍ. ໂອ້ ເຮັດນີ້ຊ່ຳລູກສາວບໍ່ໄດ້ນີ້ ເຮັດນີ້ນຳໄຮ່ນຳນາ ລົກກອກລົກກ້ານີ້ ຄັນພໍ່ແມ່ບໍ່ພາຂຶ້ນນີ້ ບໍ່ໄດ້ຂຶ້ນນະພີ່ນ້ອງເອີຍ ແຕ່ລະຄົນ. ມີແຕ່ຜູ້ອ້າຍນີ້ແຫຼະ ແບບເພິ່ນແບບບໍ່ຫັນບໍ່ແຮງ ເປັນໂລກຫົວໃຈຜິວພີ່ນ້ອງເອີຍ ເປັນໂລກຫົວໃຈຜິວ. ເປັນມາຕັ້ງແຕ່ເກີດ. ເປັນມາແຕ່ເກີດ ແບບຍ່າງໜ້ອຍດຽວກໍໃຫ້ຫາຍໃຈບູບບູບ ສົບແຫຼະສົບຫຼຳເຂົາເດີພີ່ນ້ອງເອີຍ. ເມື່ອຍໄວເນາະ. ເອົາ FC ທ່ານໃດ ຫຼືວ່າຜູ້ໃຫຍ່ໃຈດີທ່ານໃດ ມີແນວຮັກສາເນາະ ມີຢາຮັກສາ ກະແນະນຳບ່າວໄລມາແດ່ເດີພີ່ນ້ອງເດີ. ແຕ່ວ່າໄປກວດນະ ເພິ່ນວ່າເປັນໂລກຫົວໃຈຜິວ ແລະຕ້ອງໄດ້ຜ່າຕັດ ເພິ່ນວ່າຕ້ອງໄດ້ຜ່າຕັດ ແລ້ວຈັ່ງຊິເຊົາ ເພິ່ນວ່າເນາະ. ໃນໄລຍະຕອນນັ້ນນະ ເພິ່ນກໍຍັງນ້ອຍ ເຮົາກໍບໍ່ກ້າ. ແມ່ນ ເພິ່ນຍັງນ້ອຍ ແລ້ວກໍຕອນນີ້ກໍເຮົາກໍບໍ່ກ້າສ່ຽງຄືກັນພີ່ນ້ອງເອີຍ ເຮົາກໍບໍ່ກ້າສ່ຽງຄືກັນ. ແລ້ວອີກຢ່າງກໍ ເພິ່ນກໍຊິແບບ ອີກຢ່າງກໍຊິບໍ່ຢາກໃຫ້ເພິ່ນເຮັດໜັກ ກໍຊິວ່າໃຫ້ເລື່ອງໜັກແດ່ກໍໄປທາງນ້ອງທາງເອື້ອຍ ອັນນີ້ທາງນ້ອງເພິ່ນຫຼາຍກວ່າ ກໍບໍ່ໃຫ້ເພິ່ນເຮັດ. ເຮົາກໍຮູ້ວ່າເພິ່ນບໍ່ຄ່ອຍແຂງແຮງປານໃດ. ຮູ້ໂຕວ່າບໍ່ແຂງແຮງກໍພັກຜ່ອນແຕ່ຫົວແລງ ບໍ່ໃຫ້ຫຼິ້ນເດິກ. ໂທລະສັບ ໂທລະສັບ. ກະຊິປະມານນີ້ແຫຼະເນາະພີ່ນ້ອງເອີຍ. ມື້ນີ້ກະປີໃໝ່ເນາະ ຫຼິ້ນນ້ຳຫຼິ້ນສົງການ. ສ່ວນຫຼາຍບໍ່ໄດ້ນັ່ງເວົ້າໃນນີ້ເດ້ ນັ່ງບອກນັ່ງສອນໃນນີ້ເດ້ພີ່ນ້ອງເອີຍ ຄັ້ງແລກເລີຍ. ກະມີໂອກາດກະເອົາ ເຫັນແມ່ເພິ່ນຈົ່ມຫຼາຍເທື່ອ ກັບລູກບອກບໍ່ຟັງ ຫຼິ້ນໂທລະສັບນີ້ພີ່ນ້ອງເອີຍ. ແຕ່ວ່າລູກສາວນີ້ກັບຫຼານນີ້ໂອເຄຢູ່ ບອກງ່າຍຢູ່ໜ້ອຍໜຶ່ງ ແຕ່ວ່າຜູ້ນີ້ນະ ຊິບອກຍາກແດ່ໜ້ອຍໜຶ່ງ ເລື່ອງຫຼິ້ນໂທລະສັບພີ່ນ້ອງເອີຍ. ແຕ່ວ່າຢ່າງອື່ນກະໂອເຄເນາະພີ່ນ້ອງເອີຍ ຢ່າງອື່ນກະໂອເຄຢູ່. ເຮັດວຽກເຮັດງານກໍເຮັດຢູ່ ແຕ່ວ່າຍາມຫຼິ້ນນະ ເພິ່ນບໍ່ຮູ້ຈັກເວລ່ຳເວລາ ພີ່ນ້ອງເອີຍ. ເຫັນແມ່ເພິ່ນຈົ່ມໃຫ້ຟັງຫຼາຍເທື່ອຢູ່ ແຕ່ວ່າໄລ່ກະ ເອົາ ບໍ່ໄດ້ຄ່ອຍເວົ້ານະພີ່ນ້ອງເອີຍ. ເວົ້າງ່າຍໆ ກໍບໍ່ໄລ່ ຄືແບບ ເອົາ ປ່ອຍໃຫ້ແມ່ເພິ່ນເວົ້າອີ່ຫຍັງ ຄັນແບບວ່າມັນໜັກໜາສາຫັດເກີນແຫຼະ ບອກບໍ່ຟັງແຫຼະ ບໍ່ໄລ່ຈັ່ງໄດ້ເວົ້າຫັ້ນນະພີ່ນ້ອງ. ຄັນແບບວ່າ ຄັນບໍ່ຈຳເປັນອີ່ຫຼີ ບໍ່ໄລ່ບໍ່ເວົ້າຫັ້ນນະພີ່ນ້ອງເອີຍ. ແລ້ວບັດນີ້ຄືລູກຫຼານແຕ່ລະຄົນແຫຼະ ເພິ່ນກໍເລີຍຢ້ານ ເພິ່ນກໍເລີຍເກັ່ງເນາະພີ່ນ້ອງເອີຍ. ຄັນບໍ່ໄລ່ໄດ້ເວົ້ານີ້ ຢູ່ແຈໃຜແຈມັນໂລດເດ້ພີ່ນ້ອງເອີຍ. ຄັນບໍ່ໄລ່ໄດ້ຮ້າຍເດ້. ຄືນ້ຳຕາຢາກຕົກໝົດທຸກຄົນນະ ເວົ້າ ນ້ຳຕາຕົກໂລດເດ້. ແຕ່ວ່າສຽງດັງໜ້ອຍໜຶ່ງບໍ່ໄດ້ແລ້ວເວົ້າ ບໍ່ໄດ້. ໄປ ບັດນີ້ໄປຫາກິນເຂົ້າກິນນ້ຳໄປ. ໄປທາງນັ້ນ ຈັ່ງໃດກໍໄດ້ ດິນໄປນຳບ້ານກ່ອນ ໄປແຂ່ງແດດແຂ່ງນາຍເດີ. ດິນນຳບ້ານນຳເມືອງເຮົາກ່ອນມື້ນີ້ ອີກສອງສາມມື້ຈຶ່ງອອກນອກ. ໄປ ແຕ່ມື້ນີ້ກໍຍັງຜູກແຂນ ໄດ້ຜູກແຂນເຮືອນປ້າ. ຜູກແຂນເຮືອນປ້າບໍ່? ແມ່ນ ຜູກມື້ນີ້ບໍ່? ໂດຍ. ໄປທາງໃດແຫຼະລູກສາວ? ຂຶ້ນເຮືອນແຫຼະ ຂຶ້ນເຮືອນ ໃຫ້ຢ້ານພໍ່ບໍ່ພາໄປພີ່ນ້ອງເອີຍ. ເພິ່ນຈົ່ມໃສ່ບໍ່ໄດ້ຫຼາຍເທື່ອ ຈົ່ມໃສ່ແມ່ຫັ້ນແຫຼະ ເລື່ອງລົດຖີບເນາະພີ່ນ້ອງເອີຍ. ແຕ່ວ່າເສດຖະກິດຊ່ວງນີ້ມັນກໍຄືຮູ້ກັນແຫຼະພີ່ນ້ອງເອີຍ. ລົດຖີບກະລາຄາເທົ່າໃດ? ປະມານລ້ານປາຍ. ຕົກຢູ່ລ້ານປາຍ ປະມານ 2000 ປາຍພີ່ນ້ອງເອີຍ. ບໍ່ຮອດ ຄູ່ມື້ນີ້ບໍ່ຮອດ 2,000 ປາຍ ປະມານ 1,000 ປາຍພີ່ນ້ອງ ປະມານ 1,500 1,600 1,700 ປະມານນີ້. ແຕ່ເກົ່າ ລ້ານປາຍມັນຕົກຢູ່ 2,000 ເດ້ ອັນນີ້ປະມານ 1,500 1,600 ກະຮອດລ້ານແລ້ວພີ່ນ້ອງເອີຍ. ລ້ານໜຶ່ງກໍ 600,000 ປາຍເນາະ. ໂດຍ 600,000 ປາຍ. ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ກະທາງບ່າວໄລກະ ທາງລູກເພິ່ນຢາກ ລົດນ້ຳດຳຫົວໃຫ້ພໍ່ໃຫ້ແມ່ເນາະ ເຮັດບໍ່ເປັນດອກພີ່ນ້ອງເອີຍ ແຕ່ເພິ່ນຢາກເຮັດໃຫ້ເນາະ ເພິ່ນຢາກເຮັດໃຫ້ ພໍດີແລ້ວເພິ່ນເຮັດໃຫ້ ໄປນັ້ນໄປນີ້ນີ້ ຄັນພໍ່ໃຫ້ໄປນຳນີ້ ໂອ້ ດີໃຈແທ້ເດ້ ລູກສາວກັບພີ່ນ້ອງ ແຕ່ວ່າເພິ່ນຢ້ານ ເພິ່ນບໍ່ກ້າຂໍໄປນຳພີ່ນ້ອງເອີຍ ຄັນວ່າບ່າວໄລວ່າໄປ ໂອ້ ດີໃຈແທ້ເດ້. ແຕ່ວ່າສ່ວນຫຼາຍມັນໄປໄກ ແລ້ວກະບ່າວໄລກໍບໍ່ໄດ້ໃຫ້ເພິ່ນໄປນຳພີ່ນ້ອງເອີຍ ມີແຕ່ໄປກັບແມ່ເພິ່ນເນາະ ເພິ່ນກໍເລີຍບໍ່ຄ່ອຍຕິດ ສ່ວນຫຼາຍໄປເພິ່ນກໍບໍ່ໄດ້ ເພິ່ນໃຫຍ່ແລ້ວຫັ້ນນະພີ່ນ້ອງ ເພິ່ນກໍບໍ່ໄດ້ຄ່ອຍຂໍໄປເນາະ ມີແຕ່ວ່າບ່າວໄລຊວນໄປ ເພິ່ນກໍຈັ່ງໄປນຳເນາະ. ແທບຊິບໍ່ໄດ້ຂໍ ແທບຊິບໍ່ໄດ້ເວົ້ານຳ ແທບບໍ່ໄດ້ເວົ້ານຳພໍ່ພຸ້ນແຫຼະພີ່ນ້ອງເອີຍ ຄັນພໍ່ໃຊ້ນັ້ນໃຊ້ນີ້ແລ້ວກໍໄປຢູ່ພີ່ນ້ອງເອີຍ ພໍ່ມານີ້ກະຮູ້ໄດ໋ພີ່ນ້ອງເອີຍ ມີກັບເຂົ້າກັບນ້ຳນີ້ກໍຍໍຂຶ້ນມາປະໄວ້ໃຫ້ພໍ່ກິນແລ້ວໄດ໋ ແຕ່ວ່າບໍ່ກ້າເວົ້ານຳເນາະ ປະມານນັ້ນແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ລ່ຳລາກ່ອນເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ກະຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີປີໃໝ່ເນາະ ພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ເດີນທາງໄປໃສມາໃສກະຂໍໃຫ້ຕະຫຼອດປອດໄພເດີເນາະ ໄປທ່ຽວທາງໃດກະເນາະ ຂໍໃຫ້ເດີນທາງໂດຍປອດໄພເນາະພີ່ນ້ອງເອີຍ. ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ ໄປພີ່ນ້ອງເອີຍ.